ໃນຕອນບ່າຍຂອງວັນທີ 17 ທັນວາ 2025 ນີ້, ໂຮງຮຽນ ມສ ຕົ້ນແຫນ ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ຈັດພິທີເປີດງານແຂ່ງຂັນກິລາສິລະປະຂອງໂຮງຮຽນປະຈຳສົກຮຽນ 2025 ຫາ 2026 ໂດຍການເຂົ້າຮ່ວມເປັນປະທານ ແລະ ກ່າວເປີດງານເປັນທາງການຂອງທ່ານ ວັນໄຊ ສີປັດໄຈ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ສີວິໄຊ ໃຈແກ້ວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຫົວໜ້າຫ້ອງການຄະນະຫ້ອງການອ້ອມຂ້າງເມືອງ, ການຈັດຕັ້ງບ້ານອ້ອມຂ້າງ, ນັກທຸລະກິດ, ຄູອາຈານ, ນ້ອງນັກຮຽນ, ແຂກທີ່ຖືກເຊີນ, ພໍ່ແມ່ນັກຮຽນ ແລະ ມວນຊົນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໃນພິທີໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບສະພາບລວມ ແລະ ຈຸດພິເສດຂອງໂຮງຮຽນ ມສ ຕົ້ນແຫນ ຈາກທ່ານອາຈານ ທອງ ສິດທິຈັກ ຜູ້ອຳນວຍການໂຮງຮຽນ ມສ ຕົ້ນແຫນ. ຈາກນັ້ນໄດ້ຮັບຟັງການມີຄຳເຫັນຂອງທ່ານ ວັນໄຊ ສີປັດໄຈ ຮອງປະທານຄະນະກຳມະການປົກຄອງເມືອງ, ເຊິ່ງທ່ານໄດ້ກ່າວວ່າ ການແຂ່ງຂັນກິລາ ແລະ ສິລະປະສຶກສາ ແມ່ນວຽກງານໜຶ່ງທີ່ສຳຄັນ, ເຊິ່ງນອນຢູ່ໃນຫ້າຫຼັກມູນຂອງວຽກງານການສຶກສາຄື ຄຸນສົມບັດສຶກສາ, ປັນຍາສຶກສາ, ແຮງງານສຶກສາ, ພາລະສຶກສາ ແລະ ສິລະປະສຶກສາ. ທັງໝົດນີ້ແມ່ນອົງປະກອບໜຶ່ງໃນຫຼັກສູດວຽກງານການສຶກສາ, ເປັນການກໍ່ສ້າງນັກກິລາເພື່ອຮັບໃຊ້ຊາດ. ໂອກາດດຽວກັນນີ້, ທ່ານຍັງໄດ້ຮຽກຮ້ອງມາຍັງຄະນະກຳມະການຕັດສິນການແຂ່ງຂັນ ຕ້ອງຕັດສິນການແຂ່ງຂັນດ້ວຍຄວາມຍຸຕິທຳ. ນັກກິລາທຸກຄົນຕ້ອງມີນ້ຳໃຈນັກກິລາ, ຮູ້ແພ້ຮູ້ຊະນະ, ມີຄວາມສາມັກຄີຮັກແພງເຊິ່ງກັນແລະກັນ ເພື່ອເຮັດໃຫ້ບັນຍາກາດການແຂ່ງຂັນກິລາເຕັມໄປດ້ວຍມິດຕະພາບ ແລະ ຄວາມເບີກບານມ່ວນຊື່ນ. ນອກຈາກນີ້ຍັງໄດ້ຮັບຊົມຂະບວນກ້ອນກຳລັງຂອງນັກຮຽນຊັ້ນ ມ.1 ຫາ ມ.7 ທັງໝົດເຈັດກ້ອນກຳລັງ ທີ່ມາພ້ອມປ້າຍຄຳຂວັນຂອງແຕ່ລະຫ້ອງ, ຮັບຊົມຂະບວນສິລະປະວັນນະຄະດີຂອງນ້ອງນັກຮຽນຊັ້ນ ມ.ຕົ້ນ ແລະ ມ.ປາຍ ທີ່ໄດ້ພ້ອມພາກັນສ້າງສີສັນພາຍໃນງານໃຫ້ມີຄວາມຄຶກຄື້ນມ່ວນຊື່ນ, ຮັບຊົມການແຂ່ງຂັນກິລາບານເຕະຊາຍ ລະຫວ່າງທີມກິລາບານເຕະອາວຸໂສ ການນຳເມືອງພົບກັບທີມການນຳກຸ່ມເວີນບວກຄູອາຈານ. ຜົນການແຂ່ງຂັນ ທີມການນຳກຸ່ມເວີນບວກຄູອາຈານ ເອົາຊະນະທີມອາວຸໂສການນຳເມືອງໄປໄດ້ 3 ປະຕູຕໍ່ 2. ຮັບຊົມການແຂ່ງຂັນກິລາບານເຕະຂອງນັກຮຽນໂຮງຮຽນ ມສ ຕົ້ນແຫນ ພົບກັບທີມກິລາບານເຕະນັກຮຽນໂຮງຮຽນ ມສ ສາລະພູມ. ຜົນການແຂ່ງຂັນ ທີມນັກກິລາ ມສ ສາລະພູມ ເອົາຊະນະທີມນັກກິລາ ມສ ຕົ້ນແຫນ ໄປໄດ້ 4 ປະຕູຕໍ່ 3. ເປັນກຽດມອບເງິນລາງວັນ ແລະ ຂັນລາງວັນໃຫ້ທີມນັກກິລາບານເຕະທັງສອງໂຮງຮຽນ ໂດຍທ່ານ ສີວິໄຊ ໃຈແກ້ວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ທອງ ອິນທິຈັກ ຜູ້ອຳນວຍການໂຮງຮຽນ ມສ ຕົ້ນແຫນ. ປີໃໝ່ສາກົນ. ວັນທີ 24 ທັນວາ 2025 ຫ້ອງການອຸດສາຫະກຳ ແລະ ການຄ້າເມືອງອຸທຸມພອນ ນຳໂດຍທ່ານ ບຸນທະວີ ສີສຸມັງ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງຕິດຕາມກວດກາລາຄາສິນຄ້າຕາມທ້ອງຕະຫຼາດ, ໂດຍສະເພາະຕະຫຼາດຄົບວົງຈອນເຊໂນ ແລະ ກໍເນັ້ນວ່າເພື່ອບໍ່ໃຫ້ແມ່ຄ້າຊາວຂາຍເຄື່ອງອຸປະໂພກບໍລິໂພກ, ໂດຍສະເພາະກໍແມ່ນແມ່ຄ້າຊາວຂາຍຊີ້ນໝູ, ຊີ້ນງົວ, ຊີ້ນຄວາຍ, ປາ ແລະ ປະເພດຜັກ ຫ້າມບໍ່ໃຫ້ສວຍໂອກາດຂຶ້ນລາຄາຕາມໃຈຕົນເອງ, ບໍ່ໃຫ້ໂກງຕາເຊັງເພື່ອເອົາປຽບຜູ້ບໍລິໂພກ, ເຊິ່ງຜ່ານມາມັກມີການເໜັງຕີງເລື່ອງລາຄາສິນຄ້າ ພ້ອມທັງເບິ່ງຄວາມພ້ອມດ້ານສະບຽງອາຫານ ສະເພາະປາ ແລະ ປະເພດຊີ້ນ. ທັງນີ້ກໍເພື່ອເປັນການປະຕິບັດຕາມແຈ້ງການຂອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໃຫ້ເອົາໃຈໃສ່ຄຸ້ມຄອງຕິດຕາມກວດກາລາຄາສິນຄ້າ ແລະ ຄ່າບໍລິການໃນເມືອງນະຄອນ ໄລຍະເທດສະການສະເຫຼີມສະຫຼອງປີໃໝ່ສາກົນ, ປີໃໝ່ລາວ ແລະ ເທດສະການຕ່າງໆໃນປີ 2026 ເພື່ອເຮັດໃຫ້ລາຄາສິນຄ້າຕາມທ້ອງຕະຫຼາດມີສະຖຽນລະພາບ. ເວົ້າລວມເວົ້າສະເພາະກໍແມ່ນເພື່ອປົກປ້ອງ ສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້, ຜົນປະໂຫຍດຂອງລັດ, ຜູ້ດຳເນີນທຸລະກິດ, ຫຼີກເວັ້ນການກັກຕຸນ, ການສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ໃນໄລຍະເທດສະການສະຫຼອງປີໃໝ່ສາກົນ, ປີໃໝ່ລາວ ແລະ ງານເທດສະການຕ່າງໆຂອງຜູ້ປະກອບການ ແລະ ແຈ້ງການຂອງປະທານກຳມະການປົກຄອງເມືອງອຸທຸມພອນ ກ່ຽວກັບທິດຊີ້ນຳໃນການສະເຫຼີມສະຫຼອງປີໃໝ່ສາກົນ ແລະ ປີໃໝ່ຂອງຊາວຈີນ, ຊາວຫວຽດນາມ ຫຼື ຕຸດຈີນ ຕິດພັນກັບວັນສ້າງຕັ້ງເມືອງຄົບຮອບ 64 ປີ ໃຫ້ມີຄວາມຮັບປະກັນໄດ້ຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ ແລະ ສິ່ງແວດລ້ອມທີ່ສະອາດຈົບງາມໃນທົ່ວເມືອງ. ຕາມແຜນພັດທະນາການສຶກສາຂອງໂຮງຮຽນມັດທະຍົມຕົ້ນ ກອງປະທຸມວັນປະຈຳສົກຮຽນ 2025-2026 ທັງເປັນການສ້າງຂະບວນການຄຳນັບຮາບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ທາງໂຮງຮຽນໄດ້ຈັດງານແຂ່ງຂັນກິລາສິລະປະວັນນະຄະດີປະຈຳປີຂຶ້ນໃນວັນທີ 19 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ກອນລາກັນ ໄຊຍະລິນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທ່ານອາຈານ ບຸນລ້ອມ ສຸວັນນະສານ ຜູ້ອຳນວຍການໂຮງຮຽນມັດທະຍົມຕົ້ນກອງປະທຸມວັນ, ມີບັນດາອຳນວຍການຈາກໂຮງຮຽນອ້ອມຂ້າງ, ແຂກຖືກເຊີນ, ສະມາຄົມພໍ່ແມ່ນັກຮຽນ ພ້ອມດ້ວຍຄູອາຈານ ແລະ ນັກກິລາພາຍໃນໂຮງຮຽນເຂົ້າຮ່ວມ. ໃນພິທີໄດ້ຮັບຊົມການເດີນສວນສະໜາມກ້ອນກຳລັງຕ່າງໆຈາກນ້ອງນັກຮຽນ ເປັນຕົ້ນແມ່ນປ້າຍຄຳຂວັນພິທີເປີດງານແຂ່ງຂັນກິລາສິລະປະ ນັກຮຽນໂຮງຮຽນມັດທະຍົມຕົ້ນກອງປະທຸມວັນ ປະຈຳສົກ 2025-2026 ກ້ອນກຳລັງທຸງຊາດ, ທຸງກິລາເຍົາວະຊົນຊາວໜຸ່ມ, ທຸງທິວ. ຈາກນັ້ນ ທ່ານອາຈານ ບຸນລ້ອມ ສຸວັນນະສານ ຜູ້ອຳນວຍການໂຮງຮຽນ, ປະທານຄະນະຮັບຜິດຊອບຈັດງານແຂ່ງຂັນ ໄດ້ຂຶ້ນລາຍງານກ່ຽວກັບການກະກຽມການຈັດການແຂ່ງຂັນກິລາສິລະປະຄັ້ງນີ້ວ່າ ງານແຂ່ງຂັນກິລາສິລະປະວັນນະຄະດີຂອງໂຮງຮຽນ ໂດຍກຳນົດເອົາປະເພດຈັດການແຂ່ງຂັນກິລາມີສາມລາຍການ ຄື ກິລາດຶງເຊືອກຍິງຊາຍ, ອົມນ້ຳໃສ່ແກ້ວຊາຍຍິງ, ເກັບກະຕຸກໃສ່ກະຖັງຊາຍຍິງ. ມີນັກກິລາຈາກຊັ້ນ ມ.1 ຫາຊັ້ນ ມ.4 ເຂົ້າຮ່ວມແຂ່ງຂັນ. ປະກວດສິລະປະວັນນະຄະດີມີສອງລາຍການ ຄື ປະກວດບົດຟ້ອນລວມໝູ່ ແລະ ປະກວດນັກຮ້ອງສຽງດີ, ເຊິ່ງມີຕົວແທນຈາກຊັ້ນ ມ.1 ຫາຊັ້ນ ມ.4 ເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ກອນລາກັນ ໄຊຍະລິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ກໍໄດ້ກ່າວເປີດພິທີ ພ້ອມທັງມີຄຳເຫັນວ່າ ງານຄັ້ງນີ້ກໍເພື່ອໃຫ້ບັນຍາກາດການຮຽນການສອນມີຄວາມຟົດຟື້ນ ແລະ ແນໃສ່ການສິດສອນນັກຮຽນໃຫ້ໄດ້ຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ໄດ້ຢ່າງຄົບຖ້ວນ ແລະ ໃຫ້ມີຄຸນນະພາບສູງ ແລະ ອີກດ້ານໜຶ່ງກໍເພື່ອເປັນການສ້າງຂະບວນການກິລາ ແລະ ສິລະປະພາຍໃນໂຮງຮຽນໃຫ້ມີຄວາມຟົດຟື້ນ, ເຕັມໄປດ້ວຍຄວາມເບີກບານມ່ວນຊື່ນ, ສ້າງຄວາມສາມັກຄີມິດຕະພາບລະຫວ່າງຄູອາຈານກັບນັກຮຽນ ແລະ ນັກຮຽນພາຍໃນຫ້ອງແຕ່ລະຫ້ອງດ້ວຍກັນໃຫ້ມີຄວາມໜັກແໜ້ນແໜ້ນແຟ້ນຫຼາຍກວ່າເກົ່າ, ຊຸກຍູ້ສົ່ງເສີມນັກຮຽນຊາວໜຸ່ມໄວໜຸ່ມ ຫັນມາຫຼິ້ນກິລາເພື່ອສຸຂະພາບ ແລະ ຫ່າງໄກຈາກສິ່ງເສບຕິດຕ່າງໆ. ສຳລັບຜົນການແຂ່ງຂັນສິລະປະວັນນະຄະດີ ບົດຟ້ອນລວມໝູ່ທີ 1 ແມ່ນຊັ້ນ ມ.1, ທີ 2 ແມ່ນຊັ້ນ ມ.2, ບົດເພງທີ 1 ແມ່ນຊັ້ນ ມ.1, ທີ 2 ແມ່ນຊັ້ນ ມ.4. ສຳລັບການແຂ່ງຂັນປະເພດກິລາ, ກິລາດຶງເຊືອກຊາຍ ແມ່ນຊັ້ນ ມ.2 ບວກຊັ້ນ ມ.3, ທີ 2 ແມ່ນຊັ້ນ ມ.1 ບວກຊັ້ນ ມ.4, ດຶງເຊືອກຍິງ ທີ 1 ແມ່ນຊັ້ນ ມ.2 ບວກຊັ້ນ ມ.3, ທີ 2 ແມ່ນຊັ້ນ ມ.1 ບວກຊັ້ນ ມ.4, ກິລາເກັບກະຕຸກຊາຍ ທີ 1 ແມ່ນຊັ້ນ ມ.4, ທີ 2 ແມ່ນຊັ້ນ ມ.3, ກິລາເກັບກະຕຸກຍິງ ທີ 1 ແມ່ນຊັ້ນ ມ.3, ທີ 2 ແມ່ນຊັ້ນ ມ.1, ກິລາອົມນ້ຳໃສ່ແກ້ວຊາຍ ທີ 1 ແມ່ນຊັ້ນ ມ.3, ທີ 2 ແມ່ນຊັ້ນ ມ.1, ກິລາອົມນ້ຳໃສ່ແກ້ວຍິງ ແມ່ນຊັ້ນ ມ.1 ໄດ້ທີ 1, ທີ 2 ແມ່ນຊັ້ນ ມ.4 ເປັນກຽດ. ຜັດປ່ຽນກັນຂຶ້ນມອບຂອງຂວັນລາງວັນໂດຍຄະນະປະທານ. ຫຼັງຈາກສຳເລັດພິທີການເປີດຢ່າງເປັນທາງການແລ້ວ, ກໍຍັງໄດ້ຮັບຊົມການແຂ່ງຂັນກິລາບານເຕະມິດຕະພາບລະຫວ່າງທີມນັກຮຽນມັດທະຍົມຕົ້ນກອງປະທຸມວັນ ກັບທີມນັກຮຽນມັດທະຍົມສົມບູນບຶງຊ້າງ ຢ່າງເບີກບານມ່ວນຊື່ນ ແລະ ຄຶກຄື້ນ. ເມືອງຊົນນະບູລີໄດ້ສອບເສັງຄັດເລືອກນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ຂັ້ນເມືອງ. ພິທີສອບເສັງຄັດເລືອກນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ຂັ້ນເມືອງ ໄດ້ຈັດຂຶ້ນໃນວັນທີ 23 ທັນວາ 2025 ຢູ່ທີ່ສະໂມສອນຫ້ອງການສຶກສາທິການ ແລະ ກິລາເມືອງ ໂດຍການເປັນປະທານຂອງທ່ານ ມີໂນ ເພັດສີໄສ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຄະນະຮັບຜິດຊອບການສອບເສັງຄັດເລືອກນັກຮຽນເກັ່ງຂັ້ນເມືອງ, ຄູອາຈານ ແລະ ນ້ອງນັກຮຽນ ທີ່ເປັນຕົວແທນມາຈາກໂຮງຮຽນປະຖົມ ແລະ ມັດທະຍົມທົ່ວເມືອງ ເຂົ້າຮ່ວມທັງໝົດ 118 ຄົນ, ຍິງ 87 ຄົນ. ໃນພິທີ ທ່ານ ຖາວອນ ຜາສຸວໍ ຫົວໜ້າໜ່ວຍງານສຶກສາກ່ອນໄວຮຽນ ໄດ້ລາຍງານການກະກຽມຄວາມພ້ອມໃນການສອບເສັງຄັດເລືອກນັກຮຽນເກັ່ງຂັ້ນເມືອງ, ເຊິ່ງແມ່ນກິດຈະກຳໜຶ່ງທີ່ນອນຢູ່ໃນແຜນການປັບປຸງຄຸນນະພາບການສຶກສາ ທີ່ໄດ້ຈັດຕັ້ງປະຕິບັດມາຢ່າງຕໍ່ເນື່ອງໃນແຕ່ລະສົກຮຽນ, ເພື່ອສ້າງໂອກາດໃຫ້ນັກຮຽນສະແດງຄວາມຮູ້, ຄວາມສາມາດ, ພອນສະຫວັນ, ຫົວຄິດປະດິດສ້າງຂອງຕົນເອງ ແລະ ຍັງເປັນການສົ່ງເສີມຂະບວນການສອນດີຮຽນເກັ່ງໃນບັນດາໂຮງຮຽນໃຫ້ມີບັນຍາກາດຟົດຟື້ນ, ແຂ່ງຂັນກັນ ແລະ ເຂົ້າໃຈສະແດງອອກໃນວິທີການແຂ່ງຂັນໃນຂັ້ນເມືອງ, ກ້າວເຂົ້າສູ່ການສອບເສັງນັກຮຽນເກັ່ງຂັ້ນແຂວງ ເພື່ອແນໃສ່ຂີດຄວາມສາມາດຄັດເລືອກຕົວແທນນັກຮຽນເກັ່ງຂອງເມືອງ ແຕ່ຊັ້ນ ປ.5 ມ.4 ແລະ ມ.7 ເຂົ້າຮ່ວມການສອບເສັງແຂ່ງຂັນໃນລະດັບແຂວງ. ສຳລັບນັກຮຽນທີ່ເຂົ້າຮ່ວມສອບເສັງໃນຄັ້ງນີ້, ຊັ້ນ ປ.5 ມີນັກຮຽນເຂົ້າສອບເສັງທັງໝົດ 56 ນ້ອງ, ຍິງ 42 ນ້ອງ, ມີສາມວິຊາທີ່ສອບເສັງຄື ພາສາລາວ, ຄະນິດສາດ ແລະ ວິທະຍາສາດສິ່ງແວດລ້ອມ. ຊັ້ນ ມ.4 ມີນັກຮຽນສອບເສັງທັງໝົດ 35 ນ້ອງ, ຍິງ 28 ນ້ອງ ແລະ ມ.7 ມີນັກຮຽນສອບເສັງທັງໝົດ 27 ຄົນ, ຍິງ 17 ຄົນ, ມີສີ່ວິຊາທີ່ສອບເສັງຄື ພາສາລາວ, ວັນນະຄະດີ, ເຄມີສາດ, ຟີຊິກສາດ ແລະ ຄະນິດສາດ. ສຳລັບມາດຖານເງື່ອນໄຂຂອງນັກຮຽນເກັ່ງຂັ້ນເມືອງແມ່ນທີ 1 ທີ 2 ທີ 3 ຂອງແຕ່ລະວິຊາ. ຜົນການສອບເສັງຕ້ອງໄດ້ຄະແນນ 7 ຂຶ້ນໄປ ຈຶ່ງຖືກຮັບຮອງເປັນນັກຮຽນເກັ່ງ. ຖ້າຫາກວິຊາໃດບໍ່ມີນັກຮຽນເກັ່ງເສັງໄດ້ຄະແນນ 7 ຂຶ້ນໄປ, ວິຊານັ້ນຈະບໍ່ມີນັກຮຽນເກັ່ງຂັ້ນເມືອງ. ຜົນຂອງການສອບເສັງຄັດເລືອກນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ຂັ້ນເມືອງ ໄດ້ດັ່ງນີ້: ຊັ້ນປະຖົມ ວິຊາຄະນິດສາດທີ 1 ທ້າວ ສະຖາພອນ ຜະສຸວໍ ມາຈາກໂຮງຮຽນປະຖົມບ້ານຕຸ່ມແຍ, ທີ 2 ນາງ ໄພລິນ ສຸວັນນະສິງ ມາຈາກໂຮງຮຽນປະຖົມບ້ານຕຸ່ມແຍ, ທີ 2 ນາງ ຄູນມີ ຜະສຸວໍ ມາຈາກໂຮງຮຽນປະຖົມກອງປະທຸມວັນ, ວິຊາວິທະຍາສາດ ແລະ ສິ່ງແວດລ້ອມທີ 1 ນາງ ອຳພອນ ເທບທິດາ ມາຈາກໂຮງຮຽນປະຖົມບ້ານໂນນຄູ, ທີ 2 ນາງ ມະນີພອນ ພະໄຊຍະພອນ ມາຈາກໂຮງຮຽນປະຖົມຊຽງຫົ່ມ. ຊັ້ນມັດທະຍົມ ມ.4 ວິຊາຄະນິດສາດທີ 1 ນາງ ທິດາພອນ ປີຍະວົງ ມາຈາກມັດທະຍົມຕົ້ນໂນນຄູ, ທີ 2 ນາງ ພອນທິບ ວົງພະຈັນ ມາຈາກມັດທະຍົມສົມບູນບຶງຊ້າງ, ວິຊາພາສາລາວວັນນະຄະດີທີ 1 ນາງ ລັດດາພອນ ແສງສຸລິຈັນ ມາຈາກມັດທະຍົມຕົ້ນໂນນຄູ, ທີ 2 ນາງ ປານີຕາ ມິດດາວົງ ມາຈາກມັດທະຍົມຕົ້ນໂພໄຊຄູນ, ວິຊາຟີຊິກສາດທີ 1 ນາງ ດອນແກ້ວ ໄຊຍະວົງ ມາຈາກມັດທະຍົມຕົ້ນໂນນຄູ, ທີ 2 ນາງ ນ້ຳ ອິນສີຊຽງໃໝ່ ມາຈາກມັດທະຍົມສົມບູນບຶງຊ້າງ, ວິຊາເຄມີສາດທີ 1 ນາງ ນີລາພອນ ເສນສະຫວັນ ມາຈາກມັດທະຍົມສົມບູນໂນນສະຫວ່າງ, ທີ 2 ນາງ ພອນທະວີ ຍົດທິວົງສາ ມາຈາກມັດທະຍົມຕົ້ນໂພໄຊຄູນ. ຊັ້ນ ມ.7 ວິຊາຄະນິດສາດທີ 1 ນາງ ຈິນດາໄລ ໄຊມະນີ ມາຈາກມັດທະຍົມສົມບູນໂນນສະຫວ່າງ, ທີ 2 ທ້າວ ຫຼວງ ອຸ່ນສົງຄາມ ມາຈາກມັດທະຍົມສົມບູນບຶງຊ້າງ, ວິຊາພາສາລາວວັນນະຄະດີທີ 1 ນາງ ນ້ຳມົນ ລິດທິຈັກ ມາຈາກມັດທະຍົມສົມບູນບຶງຊ້າງ, ທີ 2 ນາງ ສຸນິສາ ສີວິໄລ ມາຈາກມັດທະຍົມສົມບູນໂນນສະຫວ່າງ, ວິຊາຟີຊິກສາດທີ 1 ທ້າວ ໄຊຊະນະ ໂພທິສານ ມາຈາກມັດທະຍົມສົມບູນໂນນສະຫວ່າງ, ວິຊາເຄມີສາດທີ 1 ນາງ ປັດ ບຸດຕາວົງ ຈາກມັດທະຍົມສົມບູນບຶງຊ້າງ, ທີ 2 ທ້າວ ຈີໂນ່ ແສງພະຈັນ ມາຈາກມັດທະຍົມສົມບູນໂນນສະຫວ່າງ. ໃນພິທີ ທ່ານ ມີໂນ ເພັດສີໄສ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ຍັງໄດ້ມີຄຳເຫັນຕໍ່ພິທີການສອບເສັງນັກຮຽນເກັ່ງໃນຄັ້ງນີ້. ກ່ອນອື່ນໄດ້ຍ້ອງຍໍຊົມເຊີຍບັນດາທ່ານຄະນະຮັບຜິດຊອບ ຕະຫຼອດຮອດຄູອາຈານ ທີ່ໄດ້ເອົາໃຈໃສ່ໃນການຈັດການສອບເສັງຢ່າງມີຜົນສຳເລັດ, ໂດຍສະເພາະສະຖາບັນຄອບຄົວທີ່ໄດ້ສັ່ງສອນລູກຫຼານຂອງຕົນໃຫ້ກາຍເປັນນັກຮຽນເກັ່ງ. ຂໍໃຫ້ບັນດາຄູອາຈານ ແລະ ນັກຮຽນ ຈົ່ງສືບຕໍ່ຮັກສາມູນເຊື້ອດັ່ງກ່າວນີ້ໃຫ້ດີຂຶ້ນກວ່າເກົ່າ. ຈາກນັ້ນກໍໄດ້ມອບໃບຢັ້ງຢືນ ແລະ ລາງວັນແຕ່ລະປະເພດໃຫ້ແກ່ນັກສອບເສັງທີ່ໄດ້ທີ 1 ທີ 2 ແລະ ທີ 3. ໂຮງຮຽນມັດທະຍົມສົມບູນພີນ ເມືອງອຸທຸມພອນ ໄດ້ຈັດກິດຈະກຳງານແຂ່ງຂັນພະລະສຶກສາ ສິລະປະສຶກສາ ປະຈຳປີ 2025-2026 ໃນວັນທີ 24 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານນາງ ສຸກສະຫວັນ ເລີດດາສັກ ເລຂາຄະນະພັກຮາກຖານກຸ່ມບ້ານພີນ ເມືອງອຸທຸມພອນ ແຂວງສະຫວັນນະເຂດ. ໃນພິທີ ທ່ານອາຈານ ເວດສຸວັນ ແສນໄຊ ຕາງໜ້າໃຫ້ຄະນະອຳນວຍການໂຮງຮຽນມັດທະຍົມສົມບູນພີນ ໄດ້ກ່າວລາຍງານກ່ຽວກັບການຈັດກິດຈະກຳວ່າ ເພື່ອເຮັດໃຫ້ວຽກງານພະລະສິລະປະເປັນບໍ່ເກີດແຫ່ງຄວາມ ມສາມັກຄີ, ດຶງດູດຄວາມສົນໃຈ ໃຫ້ມີບັນຍາກາດໃນການສຶກສາຮ່ຳຮຽນຂອງນ້ອງນັກຮຽນ, ທັງເປັນການສ້າງຂະບວນການຕ້ານສິ່ງເສບຕິດ. ສະນັ້ນແລ້ວ, ການຈັດກິດຈະກຳດ້ານພະລະສຶກສາປະກອບມີ 12 ປະເພດກິລາແຂ່ງຂັນ ແລະ ກິດຈະກຳທາງດ້ານສິລະປະສຶກສາແມ່ນມີການປະກວດແຂ່ງຂັນລະຫວ່າງຫ້ອງຕໍ່ຫ້ອງ ໃນລາຍການທີ່ກຳນົດໄວ້ ບໍ່ວ່າຈະເປັນລຳວົງມາດຕະຖານ, ຟ້ອນ, ສິລະປະວັນນະຄະດີ, ຂັບລຳທ້ອງຖິ່ນ, ບົດເພງ, ດົນຕີພື້ນເມືອງ ແລະ ດົນຕີສາກົນ. ເຊິ່ງໄລຍະເວລາຂອງການແຂ່ງຂັນແມ່ນໄດ້ເລີ່ມມາແຕ່ເດືອນຕຸລາ 2025 ຈົນເຖິງເດືອນເມສາ 2026 ຈຶ່ງສຳເລັດຕາມແຜນການ. ເຊິ່ງພາຍໃນໂຮງຮຽນມັດທະຍົມສົມບູນອຸທຸມພອນ ມີນັກຮຽນທັງໝົດ 548 ນ້ອງ, ຍິງ 297 ນ້ອງ. ໃນນີ້ຊັ້ນມັດທະຍົມຕົ້ນມີຈຳນວນນັກຮຽນທັງໝົດ 390 ນ້ອງ, ຍິງ 222 ນ້ອງ. ຊັ້ນມັດທະຍົມປາຍມີຈຳນວນນັກຮຽນທັງໝົດ 158 ນ້ອງ, ຍິງ 75 ນ້ອງ. ມີອາຄານຮຽນເຈັດຫຼັງ, ແບ່ງເປັນຫ້ອງຮຽນປົກກະຕິ 18 ຫ້ອງ. ໂອກາດເຂົ້າຮ່ວມ, ທ່ານນາງ ສຸກສະຫວັນ ເລີດດາສັກ ເລຂາຄະນະພັກຮາກຖານກຸ່ມບ້ານພີນ ມີຄຳເຫັນວ່າ ງານແຂ່ງຂັນພະລະສຶກສາ, ສິລະປະສຶກສາຂອງໂຮງຮຽນມັດທະຍົມສົມບູນອຸທຸມພອນ ປະຈຳປີນີ້ ຈັດຂຶ້ນເພື່ອສ້າງຂະບວນການ ສ້າງຄວາມສາມັກຄີມິດຕະພາບ, ການພັດທະນາເຍົາວະຊົນຊາວໜຸ່ມໄວໜຸ່ມທາງດ້ານແນວຄິດ ແລະ ສຸຂະພາບ, ສ້າງຄວາມເບີກບານມ່ວນຊື່ນ, ຫັນເອົາການຫຼິ້ນກິລາເປັນກິດຈະກຳສົ່ງເສີມພະລັງຂອງຄົນຮຸ່ນໜຸ່ມ ໃຫ້ເຊື່ອມຊຶມຈິດໃຈແຫ່ງຄວາມສາມັກຄີມິດຕະພາບ ເພື່ອສຸຂະພາບທີ່ແຂງແຮງ, ພ້ອມກັນປະກອບສ່ວນເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ ຄືການປົກປັກຮັກສາ ແລະ ພັດທະນາປະເທດຊາດ ຕາມພາລະກິດປະຕິວັດປ່ຽນແປງໃໝ່ ຮອບດ້ານ ບັນລຸຜົນສຳເລັດຢ່າງຈົບງາມ. ຄຽງຄູ່ກັນນີ້ກໍຍັງເປັນການເສີມຂະຫຍາຍມູນເຊື້ອໂຮງຮຽນຕົວແບບດ້ານພະລະສຶກສາ, ສິລະປະສຶກສາ, ທັງເປັນໂຮງຮຽນສີຂຽວ ທຳມະຊາດທີ່ສວຍສົດງົດງາມ, ກາຍເປັນຕົວແບບທາງດ້ານສິ່ງແວດລ້ອມ, ເຊິ່ງເຕັມໄປດ້ວຍຊັບພະຍາກອນອັນລ້ຳຄ່າ. ຈາກນັ້ນໃນພິທີກໍຍັງໄດ້ມີການສະແດງສິລະປະວັນນະຄະດີ, ເຕັ້ນແອໂຣບິກ, ການແຂ່ງຂັນກິລາແລ່ນກະເປົາ ແລະ ກິລາດຶງເຊືອກລະຫວ່າງຫ້ອງຕໍ່ຫ້ອງອີກດ້ວຍ. ໂຮຈິມິນ. ໂອກາດສຳເລັດງານພົບປະມິດຕະພາບ ແລກປ່ຽນກິດຈະກຳພາຍໃຕ້ຫົວຂໍ້ຊາວໜຸ່ມລາວຫວຽດນາມ ຮ່ຳຮຽນປະຕິບັດແນວຄິດປະທານໄກສອນ ພົມວິຫານ ແລະ ປະທານໂຮຈິມິນ ລະຫວ່າງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງສະຫວັນນະເຂດ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບຄະນະບໍລິຫານງານຊາວໜຸ່ມແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງໃນຕອນເຊົ້າວັນທີ 23 ທັນວາ 2025 ຄະນະບໍລິຫານງານຊາວໜຸ່ມແຂວງສະຫວັນນະເຂດ ໄດ້ນຳພາຜູ້ແທນຊາວໜຸ່ມ ແລະ ນ້ອງນັກຮຽນຊາວໜຸ່ມເຍົາວະຊົນທັງສອງແຂວງ ທັດສະນະສຶກສາເສັ້ນທາງໂຮຈິມິນ ນຳໂດຍສະຫາຍນາງ ບັງອອນ ພິມມະສານ ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງ. ເຂົ້າຮ່ວມມີສະຫາຍ ເຍືອງ ເຕີນລອງ ຮອງປະທານແນວໂຮມແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ດັງ ທິ ໄຫເຕີມ ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງສະຫວັນນະເຂດ, ສະຫາຍ ຫງວຽນ ກວາກ ຕວນ ຮອງເລຂາຄະນະບໍລິຫານງານແຂວງກວາງຈີ, ສະຫາຍພັນເອກ ຈິງ ແທງ ບິງ ຫົວໜ້າການທະຫານປ້ອງກັນຊາດແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ. ໃນນີ້ເສັ້ນທາງໂຮຈິມິນມີປະຫວັດຄວາມເປັນມາຈາກປະທານໂຮຈິມິນ ຜູ້ກໍ່ຕັ້ງພັກຄອມມູນິດອິນໂດຈີນຄົນທຳອິດ, ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນຫວຽດນາມ. ເສັ້ນທາງໂຮຈິມິນແມ່ນເອົາຊື່ຂອງປະທານໂຮຈິມິນ ເພື່ອເປັນການປຸກລະດົມກຳລັງພົນ, ກຳລັງສະຕິປັນຍາ, ກຳລັງໃຈ ແລະ ກຳລັງຊັບ ທຸ່ມເທເຂົ້າໃນພາລະກິດຕໍ່ສູ້ຂັບໄລ່ຈັກກະພັດອາເມລິກາຜູ້ຮຸກຮານອອກຈາກພາກໃຕ້ຫວຽດນາມ, ທ້ອນໂຮມປະເທດຊາດເປັນອັນໜຶ່ງອັນດຽວ, ສ້າງປະເທດຫວຽດນາມໃຫ້ເປັນປະເທດເອກະລາດ, ອິດສະຫຼະພາບ ແລະ ຮັ່ງມີຜາສຸກ. ນັ້ນຄືອຸດົມການໂຮຈິມິນ. ກ່ອນອື່ນແມ່ນຕ້ອງແກ້ໄຂບັນຫາຄົມມະນາຄົມ, ຖືເປັນບັນຫາທີ່ສຳຄັນເພື່ອເອົາກຳລັງການປະຕິວັດ, ກຳລັງການທະຫານ, ກຳລັງອາວຸດຈາກພາກເໜືອຫວຽດນາມລົງສູ່ພາກໃຕ້ຫວຽດນາມ. ເບື້ອງຕົ້ນນຳໃຊ້ເສັ້ນທາງທະເລ ໂດຍການນຳໃຊ້ເຮືອຫາປາອຳພາງ ເພື່ອຂົນສົ່ງຄົນ ແລະ ອາວຸດຂ້າມເສັ້ນຫ້າມຜ່ານ. ໃນທີ່ສຸດ, ພວກປະຕິການສະກັດທຳລາຍຈຳນວນໜຶ່ງ ໄດ້ໃຊ້ທາງບົກລຽບຕາມສາຍພູຫຼວງເບື້ອງຕາເວັນຕົກດິນແດນຫວຽດນາມ ຈາກແຂວງຮາຕິງ, ກວາງບິງ, ແຕ່ກໍບໍ່ສາມາດຜ່ານເສັ້ນຂະໜານທີ 17 ໄດ້ ເນື່ອງຈາກອາເມລິກາ ແລະ ທະຫານຮຸ່ນໄຊງ່ອນໄດ້ອັດຕັນແໜ້ນໜາທີ່ສຸດ. ແຕ່ຝັ່ງທະເລຕາເວັນອອກເກີຫວຽດ ແຂວງ ງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ ຕິດຈອດເທິງສາຍພູຫຼວງ, ຈຶ່ງໄດ້ຫັນມາຂໍອະນຸຍາດຈາກຄະນະສູນກາງພັກປະຊາຊົນປະຕິວັດລາວ ກໍຄືພັກປະຊາຊົນປະຕິວັດລາວ ປັດຈຸບັນຂໍນຳໃຊ້ທາງຜ່ານສາຍພູຫຼວງທິດຕາເວັນຕົກແຜ່ນດິນລາວ. ເລີ່ມຕົ້ນດ້ວຍການນຳໃຊ້ກຳລັງທະຫານ 1 ກອງພັນ 600 ຄົນ, ປິດລັບສຸດຍອດ, ຂານອາສາເດີນສຳຫຼວດເສັ້ນທາງໄປແບບລິບຮອຍ. ກຳລັງນີ້ປະກອບມີອາວຸດ, ເຄື່ອງສື່ສານ, ສະບຽງອາຫານ, ຢາປົວພະຍາດ, ໂດຍບໍ່ຕ້ອງເພິ່ງພາໃຜທັງນັ້ນ. ການເດີນທາງໃຊ້ເວລາ 500 ວັນ, ແຕ່ເດືອນກໍລະກົດ 1959 ຫາເດືອນທັນວາ 1960 ອອກເດີນທາງຈາກແຂວງເຫງອານ ເຖິງດິນແດນພາກໃຕ້ສຸດຂອງຫວຽດນາມ, ທົ່ງພຽງນາມໂບ, ສຳເລັດເປັນໄຊຊະນະຄັ້ງຍິ່ງໃຫຍ່, ເປັນຂອງຂວັນແດ່ວັນເກີດປະທານໂຮຈິມິນຄົບຮອບ 70 ປີ. ທັງໆທີ່ບົນເສັ້ນທາງທີ່ເຂົາເຈົ້າບຸກເບີກໃນຄັ້ງນີ້ ມັນໄດ້ເລັດລອດໄປຜ່ານແນວປ້ອງກັນທີ່ເຕັມໄປດ້ວຍປິດຄ້າຍທະຫານຂອງສັດຕູ. ປີ 1959, 1960, 1961 ກຳລັງຮັກຊາດລາວປະສານກັບກອງກຳລັງອາສາສະໝັກຫວຽດນາມ ບຸກໂຈມຕີສັດຕູເປີດກວ້າງເຂດປົດປ່ອຍຂອງແນວລາວຮັກຊາດບົນດິນແດນທິດຕາເວັນອອກຂອງບັນດາແຂວງພາກກາງພາກໃຕ້ຂອງລາວ, ເຮັດໃຫ້ເຂດປົດປ່ອຍຂອງແນວລາວຮັກຊາດຕິດລຽນແຕ່ເໜືອຮອດໃຕ້, ຈຶ່ງເປັນໂອກາດເອື້ອອຳນວຍໃຫ້ກຳລັງປະຕິວັດຫວຽດນາມກໍ່ສ້າງເສັ້ນທາງໂຮຈິມິນ. ສາຍສຳພັນຄັ້ງນີ້ກໍເພື່ອຊ່ວຍໜູນໃຫ້ຂະບວນການປະຕິວັດປົດປ່ອຍພາກໃຕ້ຫວຽດນາມ ຈົນມີຜົນສຳເລັດ. ໃນປີ 1965 ກອງພົນໃຫຍ່ 559 ທະຫານເຈືອງເຊີນ ໄດ້ທະລຸເສັ້ນທາງໝາຍເລກ 128A ໂດຍເອົາເສັ້ນທາງເລກ 8 ຈາກຊາຍແດນແຂວງກວາງບິງ ຫວຽດນາມ ໃສ່ເມືອງບົວລະພາ ແຂວງຄຳມ່ວນ ແລ້ວຜ່ານຈຸດສຸມອ່າງຄຳ ເມືອງວິລະບູລີ ປ່ອງໃສ່ທາງເລກ 9 ບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ ມີລວງຍາວ 176 ກິໂລແມັດ. ຍ້ອນສົງຄາມກ້າວສູ່ລະດັບສູງ, ອາເມລິກາໄດ້ໃຊ້ເຮືອບິນຖິ້ມລະເບີດໃສ່ເຂດປົດປ່ອຍຂອງແນວລາວຮັກຊາດຕະຫຼອດ 24 ຊົ່ວໂມງ ສຸດແສນຮ້າຍກາດ. ຄວາມຕ້ອງການໃນການນຳໃຊ້ເສັ້ນທາງຍິ່ງທະວີຄູນ ເພື່ອຮັບໃຊ້ແນວໜ້າ, ບໍ່ວ່າສະໜາມຮົບຢູ່ພາກກາງພາກໃຕ້ຂອງລາວ, ສະໜາມຮົບຢູ່ພາກໃຕ້ຂອງຫວຽດນາມ, ກໍຄືສະໜາມຮົບຢູ່ກຳປູເຈຍ. ທະຫານເຈືອງເຊີນ ກອງພັນໃຫຍ່ 98 ບັນຊາໂດຍພັນຕີ ດົງຊິງຫງວຽນ, ກອງພົນ 472 473 ກອງພັນໃຫຍ່ ບັນຊາໂດຍທ່ານເຈືອງ ຟານກວາງ ຈຶ່ງໄດ້ເພີ່ມທະວີບຸກທະລຸເສັ້ນທາງເພີ່ມຂຶ້ນ ເພື່ອເຊື່ອມໃສ່ເສັ້ນທາງເລກ 9 ແລ້ວຜ່ານຕໍ່ເສັ້ນທາງເລກ 23 ເມືອງພີນ ຕາດໄຮ ເສັ້ນທີ 1 ໄປຍັງແຂວງສາລະວັນ ເສັ້ນທີ 2 ທາງເລກ 9 ບ້ານດົງສະຫວັນ ເຊື່ອມຕໍ່ທາງເລກ 22 ຂອງເມືອງນອງ ມຸ່ງໜ້າລົງໄປເຖິງແຂວງສາລະວັນ, ເຊກອງ, ອັດຕະປື, ພາກໃຕ້ຂອງລາວ ກໍຄືພາກໃຕ້ຫວຽດນາມ ແລະ ກຳປູເຈຍ. ສັງລວມເສັ້ນທາງໂຮຈິມິນທີ່ຜ່ານດິນລາວໃນຫ້າລະບົບ ມີລວງຍາວເຖິງ 20,000 ກິໂລແມັດ. ທຸກການຂັບເຄື່ອນກຳລັງຂອງຂະບວນການປົດປ່ອຍຮັບໃຊ້ສະໜາມຮົບຢູ່ໃນບັນດາແຂວງພາກກາງພາກໃຕ້ລາວ ແລະ ພາກໃຕ້ຫວຽດນາມ ແລະ ກຳປູເຈຍ ຈຶ່ງໃຊ້ຊື່ວ່າເສັ້ນທາງໂຮຈິມິນ. ເພີ່ມທະວີຄວາມຮູ້, ທັດສະນະຄະຕິ, ການມີສ່ວນຮ່ວມ, ຄວາມເປັນເຈົ້າການ ແລະ ການປະຕິບັດຕໍ່ການຄຸ້ມຄອງປ່າສະຫງວນລະວິງລະເວີນ, ໂດຍສະເພາະແມ່ນການນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ ໃນເຂດຄຸ້ມຄອງນຳໃຊ້ຂອງບ້ານເຈົ້າຂອງເອງ. ດັ່ງນັ້ນ, ລະຫວ່າງວັນທີ 13 ເຖິງວັນທີ 20 ທັນວາ 2025 ທີມງານໂຄສະນາຄຸ້ມຄອງປ່າສະຫງວນລະວິງລະເວີນ ຮ່ວມກັບທີມງານໂຄສະນາເມືອງເຊໂປນ ລົງໂຄສະນາເຜີຍແຜ່ປຸກຈິດສຳນຶກ ໃຫ້ຂໍ້ມູນຂ່າວສານກ່ຽວກັບການຄຸ້ມຄອງປ່າສະຫງວນແຫ່ງຊາດ ຫ້າບ້ານເປົ້າໝາຍເມືອງເຊໂປນ ລວມມີບ້ານສະປອງ, ບ້ານຜາບັງ, ບ້ານໃໝ່, ບ້ານນ້ຳໂທນ ແລະ ບ້ານລາດຫໍ້, ນຳໂດຍທ່ານ ແກ້ວອຸດອນ ມູນຄຳມະນີວົງ ຮອງຫົວໜ້າຫ້ອງການກະສິກຳສິ່ງແວດລ້ອມເມືອງເຊໂປນ, ທ່ານປະລິນຍາໂທ ປີດາວັນ ມູນລະອໍ ຮອງຫົວໜ້າຄະນະໂຄສະນາອົບຮົມເມືອງ, ທ່ານ ພູສົມຮັກ ເນົາວະລັງສີ ຜູ້ຮັບຜິດຊອບວຽກງານໂຄສະນາ ແລະ ປູກຈິດສຳນຶກໂຄງການປ່າສະຫງວນແຫ່ງຊາດລະວິງລະເວີນ ຫ້ອງການ ພ້ອມຄະນະທີມງານຂອງໂຄງການ ມີບັນດາອຳນາດການປົກຄອງໃນຫ້າບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ສຳລັບການລົງມາເຜີຍແຜ່ຄັ້ງນີ້ ແມ່ນເອົາຂໍ້ມູນຂ່າວສານ ແລະ ບັນດາກົດລະບຽບກົດໝາຍທີ່ກ່ຽວຂ້ອງປ່າສະຫງວນແຫ່ງຊາດລະວິງລະເວີນ ປູກຈິດສຳນຶກໃຫ້ປະຊາຊົນຮັບຮູ້ຢ່າງທົ່ວເຖິງ, ສະເພາະແມ່ນດ້ານນິຕິກຳຕ່າງໆ ເຊັ່ນ ການນຳໃຊ້ປ່າໄມ້, ສັດນ້ຳ, ສັດປ່າ ແລະ ເຄື່ອງປ່າຂອງດົງແບບຍືນຍົງຂອງບ້ານ ແລະ ນຳໃຊ້ແຜນໂປສເຕີມາອະທິບາຍ, ມີປ່າສະຫງວນແຫ່ງຊາດເຂດ ແລະ ເຄື່ອງມືການນຳໃຊ້, ລະດູການ ແລະ ທົດແທນຄືນ. ນອກນັ້ນກໍຍັງໄດ້ນຳເອົາບັນດາລະບຽບກົດໝາຍທີ່ກ່ຽວຂ້ອງກັບປ່າສະຫງວນແຫ່ງຊາດ ແລະ ບັນດາກິດຈະກຳຖາມຕອບ ແລະ ລະຄອນຊາວບ້ານ ເປັນພາສາເຜົ່າບຣູ ໃຫ້ປະຊາຊົນໄດ້ເບິ່ງເຂົ້າໃຈງ່າຍເລິກເຊິ່ງ. ວັນທີ 23 ທັນວາ 2025 ຢູ່ທີ່ບ້ານຄຳໂນນສູງ ເມືອງໄຊບູລີ ແຂວງສະຫວັນນະເຂດ, ປະຊາຊົນຊາວຄຣິສຕຽນບ້ານຄຳໂນນສູງ ໄດ້ພ້ອມພາກັນຈັດງານສະເຫຼີມສະຫຼອງວັນຄຣິສມາດດ້ວຍຄວາມເບີກບານມ່ວນຊື່ນ ໂດຍການເຂົ້າຮ່ວມຂອງທ່ານ ບຸນມາ ໄຊຍະວົງສາ ປະທານແນວລາວສ້າງຊາດເມືອງ, ທ່ານສາດສະດາຈານ ແສງເດືອນ ຊົມພູນຸດ ທີ່ປຶກສາສູນຄຣິສຕະຈັກຂ່າວປະເສີດປະຈຳແຂວງສະຫວັນນະເຂດ, ທ່ານອະນຸສາດສະດາຈານ ວຽງໄຊ ສາຍຍະເດດ ປະທານຄຣິສຕະຈັກຂ່າວປະເສີດປະຈຳເມືອງໄຊບູລີ, ຕາງໜ້າສູນຄຣິສຕະຈັກຫຼາຍແຫ່ງພາຍໃນເມືອງໄຊບູລີ ແລະ ອຳນາດການປົກຄອງ, ພ້ອມດ້ວຍປະຊາຊົນບ້ານໂນນຄຳສູງ, ແຂກທີ່ຖືກເຊີນເຂົ້າຮ່ວມ. ຄຣິສມາດແມ່ນເທດສະການສະຫຼອງວັນຄ້າຍວັນປະສູດຂອງພະເຢຊູຄຣິສເຈົ້າ. ໃນພິທີໄດ້ມີການບັນລະຍາຍເຖິງປະຫວັດຄວາມເປັນມາ, ຫຼັກຄຳສອນພະເຢຊູ ແລະ ການເຄື່ອນໄຫວຕ່າງໆຂອງສູນຄຣິສຕະຈັກຂ່າວປະເສີດຢູ່ລາວ ຈາກທ່ານສາດສະດາຈານ ແສງເດືອນ ຊົມພູນຸດ ທີ່ປຶກສາສູນຄຣິສຕະຈັກຂ່າວປະເສີດແຂວງສະຫວັນນະເຂດ. ໃນໂອກາດດຽວກັນນີ້ກໍໄດ້ຮຽກຮ້ອງມາຍັງຊາວຜູ້ເຊື່ອຖື ແລະ ຕ່າງຄວາມເຊື່ອຖືທັງຫຼາຍມາຮ່ວມງານ, ໃຫ້ປະພຶດປະຕິບັດແຕ່ສິ່ງທີ່ດີງາມຕາມຄຳສອນຂອງສາສະໜາ, ບໍ່ປະພຶດບໍ່ປະຕິບັດສິ່ງທີ່ຜິດຕໍ່ລະບຽບກົດໝາຍບ້ານເມືອງ, ຂໍໃຫ້ທຸກຄົນມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ໃນພິທີໄດ້ມອບຂອງຂວັນໃຫ້ບັນດາແຂກ ແລະ ພາກສ່ວນຕ່າງໆທີ່ເຂົ້າຮ່ວມ, ມອບຂອງລາງວັນໃຫ້ກັບທີມນັກກິລາບານເຕະເຍົາວະຊົນ ຄົນໜຸ່ມຍິງຊາຍທີ່ຈັດກິດຈະກຳສ້າງຂະບວນການກິລາບານເຕະ ເນື່ອງໃນໂອກາດສະເຫຼີມສະຫຼອງວັນດັ່ງກ່າວ. ໃນພິທີ ທ່ານ ບຸນມາ ໄຊຍະວົງສາ ປະທານແນວລາວສ້າງຊາດເມືອງ ກໍໄດ້ມີຄຳເຫັນເພີ່ມເຕີມວ່າ ພວກເຮົາຜູ້ເຊື່ອຖື ແລະ ບໍ່ເຊື່ອຖືທັງຫຼາຍ ລ້ວນແຕ່ແມ່ນປະຊາຊົນພົນລະເມືອງລາວ ມີສິດເຊື່ອຖື ແລະ ບໍ່ເຊື່ອຖື, ແຕ່ສິ່ງສຳຄັນກໍຕ້ອງມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເພາະທຸກສາສະໜາລ້ວນແຕ່ສັ່ງສອນໃຫ້ເປັນພົນລະເມືອງດີ, ຫ້າມບໍ່ໃຫ້ມີການຈຳແນກແບ່ງແຍກ ໃສ່ຮ້າຍປ້າຍສີເຊິ່ງກັນແລະກັນ, ຫ້າມປະພຶດປະຕິບັດສິ່ງທີ່ຜິດກົດໝາຍບ້ານເມືອງ, ພ້ອມພຽງການສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ.